ສະບາຍດີຕູ້. ເປັນຈັ່ງໃດຫຼັງຈາກ ສະບາຍດີ ເປັນຈັ່ງໃດຫຼັງຈາກນຳໃຊ້ສິນຄ້າຂອງຜະລິດຕະພັນອໍກາໂນນີ້ ຮູ້ສຶກຈັ່ງໃດ? ຂໍໃຫ້ພໍ່ຕູ້ເວົ້າໜ້ອຍໜຶ່ງເນາະ. ເອົາ ກ່ອນອື່ນລະນັບຖືຮັກແພງບັນດາທ່ານ ບັນດາສະຫາຍ ຢູ່ບໍລິສັດອໍກາໂນນີ້. ດຽວນີ້ກະກ່ອນອື່ນ ໝາຍຄວາມວ່າເວົ້າແລ້ວກະເຮົາເອງ ຊື່ຕູ້ຫຼຽນ ນາມສະກຸນຈັນທະບັນດິດເນາະ ອາຍຸ 81 ປີເນາະ. ກ່ອນອື່ນໝາຍຄວາມວ່າເວົ້າແລ້ວກະແມ່ນທ້າວບົງເນາະ ທີ່ມາຢູ່ນຳຂ້າພະເຈົ້ານີ້ ແນະນຳໃຫ້ກິນຢານຳບໍລິສັດອໍກາໂນນີ້. ຢາທີ່ພໍ່ກິນນີ້ກະແມ່ນໂຕນີ້ ນີ້ ໂຕນີ້ ພໍ່ກະໄດ້ເປັນມາດົນແລ້ວ. ແລ້ວກະ ພໍ່ເປັນຫຍັງ? ແລ້ວກະພໍດີກະທ້າວບົງນີ້ກະແນະນຳວ່າ ອີ່ພໍ່ມາກິນຢາໂຕນີ້ເປັນຫຍັງ? ພໍ່ກະເລີຍຫັນເຂົ້າມາກິນຢານຳທ້າວບົງນີ້. ກິນມາໄລຍະມາເບິດເທົ່າໃດ? ສີ່ກ່ອງເນາະ ສີ່ກ່ອງກັບໂຕນີ້. ເຫັນວ່າອາການຂອງພໍ່ຕູ້ນີ້ກະເລີຍດີຂຶ້ນແຕ່ລະກ້າວ ແຕ່ລະກ້າວ ແຕ່ວ່າຍັງບໍ່ເຖິງ 100 ເປີເຊັນເນາະ. ແລ້ວບັດນີ້ເຮົາກະແນະນຳພໍ່ແມ່ອ້າຍນ້ອງຜູ້ທີ່ເປັນເບົາຫວານຄືຂ້າພະເຈົ້ານີ້ ເບົາຫວານແຫ້ງນະ ແນະນຳໃຫ້ພໍ່ແມ່ອ້າຍນ້ອງເຮົາຢູ່ນະຄອນຫຼວງວຽງຈັນນີ້ ກິນລອງເບິ່ງ. ແຕ່ວ່າຢານີ້ກະ ຄັນເບື້ອງຕົ້ນກະແມ່ນລາຄາກະຢາກສູງແດ່ 1800 ບາດຕໍ່ກ່ອງ ກ່ອງໜຶ່ງມັນມີ 90 ເມັດເນາະ. ແຕ່ວ່າຫັນມາກິນລອງເບິ່ງ ເຫັນວ່າຄືເຮົານີ້ກະແມ່ນດີແລ້ວ ດີໄປລາວໆ 80 ເປີເຊັນນະ. ອັນນີ້ກະແນະນຳໃຫ້ພໍ່ແມ່ອ້າຍນ້ອງເຮົາຮູ້ ເຫັນວ່າຢາເບົາຫວານໂຕນີ້ດີ. ຊິໃຫ້ວ່າ 100 ກະຍັງບໍ່ 100 ດອກ ເພາະວ່າພໍ່ກະໄດ້ກິນນະ ບໍ່ເບິດສີ່ກ່ອງໂຕນີ້ ຍັງບໍ່ເບິດຊ້ຳ ໂຕທີສີ່ຍັງບໍ່ເບິດຊ້ຳນີ້. ອັນນີ້ກະເຮົາບໍ່ມີຫຍັງຊິຕອບບຸນແທນຄຸນຂອງບໍລິສັດນີ້ ຂໍອວຍໄຊໃຫ້ພອນໃຫ້ບໍລິສັດນີ້ຢູ່ຄົງໂຕໄດ້ ພໍ່ແມ່ອ້າຍນ້ອງກະໃຫ້ໄປຊົມໃຊ້ນຳບໍລິສັດນີ້. ຂໍຂອບໃຈນຳຫຼາຍໆ.